ຫຼ້າເອີຍ. ໂດຍ. ພໍ່ກໍເຮັດນັ້ນແຫຼະ ເຖົ້າແລ້ວກໍຄືລູກເຫັນນັ້ນແຫຼະ. ເຮືອນສ້າງຢູ່ ແຕ່ກະ ສ້າງຢູ່. ໂອ້ຍ ພາຍຸກໍຊິມາ ພາຍຸເນາະ. ຊິເຮັດເຮືອນເຮັດຊານກໍມັນບໍ່ພໍນັ້ນລະ. ເດ້ ພີ່ນ້ອງເອີຍ ຄືວ່າໃນທາງນັ້ນທາງຊານບໍ່ ໄປຍາວພຸ້ນລະ. ທາງນັ້ນຫັ້ນຊານ ບ່ອນນີ້ຫັ້ນບ່ອນຫ້ອງເຮືອນ. ກໍໄປເດ້ຫຼາຍ. ໂອ້ຍ ທາງນີ້ພຸດ ຜ້າຢາງອ້ອມເອົາເນາະ. ເຈົ້າວ່າມື້ໜ້າເຈົ້າຢາກໄດ້ຫຍັງກໍເຈົ້າວ່າ ຮະ? ເຂົ້າ. ຢາກໄດ້ເຂົ້າກິນ. ເອົາດັງໆເລີຍ. ເວົ້າດັງ. ນ້ຳໃຊ້ກໍບໍ່ມີເນາະ. ບໍ່ມີ. ເຂົ້າກິນນະເບິດຄັກແລ້ວບໍ່ ເຂົ້າກິນນະ? ຈົນບໍ່ມີ. ຈົນບໍ່ມີ. ເອົາເສດໄດ້ຊື້ເທື່ອລະຈັກໂລມາກິນ? ດຽວຫາຂໍນຳເຂົານີ້ແຫຼະ. ບໍ່ມີແລ້ວ ບໍ່ມີເງິນຊື້ ເອົາຫຍັງຊື້ ມີແຕ່ຫາຂໍ. ພີ່ນ້ອງເອີຍ. ໂອ້ ພີ່ນ້ອງເນາະ ປ້າ ມືດມາ ມືດມາເລີຍ ຂອງແທ້ຈັກບາດນີ້ ແທ້ເດ້ ເນາະ. ແມ່ນແທ້ເດ້. ຮອດເຮືອນຢູ່ບໍ່ບາດນີ້ ພີ່ນ້ອງເອີຍ. ເອົາ ເປີດພາບມາກະຢູ່ເຮືອນຊ່າງຫຼວງ ເຮືອນພໍ່ຊ່າງເພິ່ນນີ້ແຫຼະ ພີ່ນ້ອງເນາະ. ກຳລັງວ່າຊິໃຫ້ທາງພໍ່ຊ່າງເພິ່ນໄປຫາທາງພໍ່ຕູ້ກັບ ພໍ່ຕູ້ຫຍັງເນາະ ຊື່ເພິ່ນລືມແລ້ວ ພໍ່ຕູ້ຫອມກັບນ້ອງເຕ້ຍຫັ້ນແຫຼະ ທີ່ວ່າເພິ່ນມາກໍ່ເຮືອນພໍ່ຊ່າງຫັ້ນແຫຼະເນາະ. ເພາະວ່າມີຜູ້ຫຼັກຜູ້ໃຫຍ່ ມີ FC ເພິ່ນວ່າຢາກເຫັນເຮືອນເພິ່ນວ່າເປັນຢູ່ຈັ່ງໃດ ພີ່ນ້ອງເອີຍເນາະ. ມື້ນີ້ນ້ອງບັດໄຊກໍເລີຍມີໂອກາດ ກໍເລີຍຊິໃຫ້ທາງພໍ່ຊ່າງພາໄປ ເພາະວ່ານ້ອງບັດໄຊກໍບໍ່ຮູ້ເຮືອນເພິ່ນ ພີ່ນ້ອງເອີຍ. ມື້ນັ້ນວ່າຊິໄປພ້ອມລາວ ແຕ່ວ່າລາວກະ ມື້ນັ້ນມາປະມານ 3-4 ໂມງແລ້ວ ບໍ່ທັນລາວ ລາວແລ້ວວຽກກ່ອນ ແລ້ວກ່ອນ. ແມ່ນ ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກຸກສາຍບຸນ ກໍພົບພໍ້ກັບນ້ອງພັດໄຊອີກຄືເກົ່າ ພີ່ນ້ອງເນາະ. ໄປຊະພີ່ນ້ອງເອີຍເນາະ ກໍຊິໃສ່ແວ່ນໃສ່ໝວກແດ່ພີ່ນ້ອງເອີຍ ເພາະວ່າໃສ່ກັນແດດພີ່ນ້ອງເນາະ ຂີ້ຄ້ານໃສ່ກັນນັອກພີ່ນ້ອງເນາະ. ເວົ້າຕາມຄວາມຕົງມັນ ໜັກ ແມ່ນເນາະ ມັນໜັກ ໃສ່ຫຼາຍແລ້ວມັນສິວຂຶ້ນພີ່ນ້ອງ ສິວຂຶ້ນແຖວນີ້ ອັກເສບ ສິວອັກເສບ ແບບເຮົາໃສ່ກັນນັອກຫຼາຍແລ້ວມັນຄື ນ້ອງບໍ່ໃສ່ຮອດ ໂອ້ ເປັນໄປໄດ້ ຄະແນນບໍ່ຂີ່ລົດທາງໄກ ເຮົາບໍ່ຢາກໃສ່ຮອດກັນນັອກບາດນີ້ ເພາະວ່າສັງເກດຫຼາຍເທື່ອແຫຼະພີ່ນ້ອງເນາະ ບໍ່ເປັນນຳກັນນັອກນີ້ແຫຼະພີ່ນ້ອງເອີຍ. ເຈົ້າໃສ່ບໍ່? ໃສ່ສະເບວແລ້ວໜັກແຮງ ສິວບໍ່ຂຶ້ນ. ໜັກກະສ່ວນ ໜັກກະມີສ່ວນຢູ່ ໜັກກະ ໄປ ຂໍອອກມາແລ້ວເຈັບເບິດກັນຄໍ. ເອົາທາງພໍ່ຊ່າງແລ້ວພາໄປ ໂດຍ ສະບາຍດີເດີພໍ່ຊ່າງເດີ. ໄປ ໄປ ນຳເລີຍ ໄປ ໃຫ້ໄປເບິ່ງ ໃຫ້ໄປເບິ່ງເຮືອນຊານເພິ່ນກ່ອນພີ່ນ້ອງເນາະ. ຮອດເຮືອນບໍ່ເນາະ ຍົກໄວ້ກ່ອນເດີເທວະດາເດີ. ໄປເບິ່ງເຮືອນຊ່າງເພິ່ນກ່ອນ ເບິ່ງເຮືອນເພິ່ນກ່ອນ. ນຳເລີຍ ນຳເລີຍ. ວ້າວ ມືດມາເປັນໝູ່ເລີຍເດ້ນີ້. ໄປ ໄປ ບໍ່ໄດ້ຫ່າງຈາກເຮືອນພໍ່ຊ່າງໄກເຕີບແລ້ວຫວາ. ດຽວຖ່າຍເປັນຊ່ວງເປັນຕອນກໍໄດ້ ເອົາທາງເຂົ້າຈັ່ງຖ່າຍອີກ. ໂອ້ ແຮ່ງມືດມາ ມືດມາທາງເມືອຫາພີ່ນ້ອງເນາະ. ອ້າຍ ດຳຄືລືຢູ່ ຕົວຄວັນບັ້ງໄຟບໍ່? ຄືຊິບໍ່ແມ່ນເນາະ. ເພິ່ນຟ້າມືດຝົນອີ່ຫຼີພີ່ນ້ອງເອີຍ. ມາຈັກພີ່ນ້ອງເນາະ. ຈັບໂທລະສັບນຳແດ່ເດີ ຢ່າມັນຫຼຸດເດ້ ບໍ່ໄດ້ແໜ້ນເດ້. ນາກອຍຫ້ວຍ ນາກອຍຫ້ວຍ ໃສ ລ້ຽວບໍ່? ເອີ ລ້ຽວລົງນີ້. ອຶບ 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 ໂອ້ ໂອ້ ສຽງຍັງວ່າລົດເລີຍ. ຮຶບ ເດ້ ຮອດແລ້ວແມ່ນບໍ່? ຮຶບ ຮຶບ ຢູ່ ຢູ່ບໍ່? ໂອ້ຍ ໃສ ບໍ່ຢູ່ຊ້ຳບໍ່ຈັກ. ຮຶບ ຮຶບ ໂອ້ຍ ຫົນທາງເນາະ ອອກທາງແບງພຸ້ນ. ໂອ້ຍ ຫົນທາງກໍໄດ້ເນາະ ຝົນກໍຊິມາພໍຝົນ ຕາຍ ຕາຍ. ເອີ ໄປ ມາ ໂອ້ຍ ໃສ່ແວ່ນຄືຊິໄປໄຮ່ໄປນານີ້ພີ່ນ້ອງເນາະ ໃສ່ແວ່ນໃສ່ໝວກ ມານຳເພື່ອນກັນເຈົ້າ. ເອີ ເບິ່ງເຮືອນພີ່ນ້ອງເອີຍ ມາເບິ່ງເຮືອນລາວກ່ອນ. ສາງແດ່ ເອີ ສູ່ມາເຫັນດົນ ໄດ້ຍິນແຕ່ເພິ່ນເວົ້າ ໄປດົນແລ້ວ. ອັນນີ້ຕິ? ແມ່ນໆ ອັນນີ້ແຫຼະ. ເອີ ເຮືອນຊານເພິ່ນ ເຮືອນຊ່າງ ນ້ອງເຕ້ຍ ຄືວ່າຊ່າງຫຍັງ ຊ່າງຫອມ. ແມ່ນໆ. ສະໄໝນັ້ນນະ ຕົກຫຼາຍ. ອັນນີ້ນີ້ເປັນເຮືອນກຳລັງກໍ່ບໍ່? ເອີ ກໍ່ໄວ້ ເຮືອນເຮັດໃໝ່ບໍ່ເນາະ? ຍັງ. ກໍ່ໃໝ່ແລ້ວ. ສາມ ຫົກ ເກົ້າ ເມຍເພິ່ນນີ້ ສະບາຍດີເພິ່ນແດ່ເດີ. ເມຍເພິ່ນບໍ່ຜູ້ນີ້? ເອີ ສະບາຍດີເພິ່ນແດ່. ເອີ ໂດຍ ສະບາຍດີ. ເມຍຊ່າງຫອມ. ເພິ່ນຫາກອອກໄປດຽວນີ້. ຫາກອອກໄປກິນນີ້ບໍ່? ແມ່ນ. ໂອ້ ນ້ອງເຕ້ຍ ນ້ອງເຕ້ຍກໍໄດ້ລົງມາພີ້ແດ່ຫາມ. ມາພີ້ເຕ້ຍ. ຫາກະອອກມາ ເພິ່ນຫາກະມາແຕ່ເຮືອນອັນນີ້. ລົງມາແລ້ວລະ. ນີ້ບໍ່ ຖາມເພິ່ນ ນີ້ໆ ສະບາຍດີເພິ່ນແດ່. ສະບາຍດີເດີລູກ. ເອົານ້ອງພີ້ກໍໄດ້ມາ. ໄປ ໄປ ໄປ. ໄປ ເຈົ້າກໍມາພີ້ກໍໄດ້ແມ່ ມາພີ້ກ່ອນ. ຄາວຽກບໍ່? ຄາວຽກບໍ່? ເອີ ນຳເບິ່ງພີ່ນ້ອງ. ໄປ. ໂອ້ ຈະທຸກແລ້ວ. ສະບາຍດີປ້າລຸງແດ່ນ້ອງເຕ້ຍ. ເອົາເລີຍໃໝ່ ເອົາໃໝ່. ໜ້າຈະເຈຍດີກວ່າ ອາຍບໍ່? ໜ້າລະເອີຍ ເວົ້າດີເລີຍລູກ. ອາຍບໍ່? ອາຍຫຍັງ ມື້ໃດຍັງຖ່າຍກັບມາຢູ່. ອາຍຫຍັງ ເວົ້າດີ. ເອົາ ອາຍ ຢືນດີໆ ຢືນດີໆ. ເອີ ເວົ້າດີລູກ. ສະບາຍດີປ້າລຸງດູນະ. ສະບາຍດີ. ເອົາໃໝ່ເດີ. ສະບາຍດີໃໝ່. ສະບາຍດີ. ເອີ ເປັນຫຍັງອັນນີ້ ຄືເປັນພົດບໍ່? ເປັນພົດ. ໂອ້ ເປັນພົດ ເປັນຕຸ່ມນີ້. ເປັນຕຸ່ມແລ້ວມັນແດດ ແລ້ວກໍເປັນພົດ. ເອີ ແພ້ບໍ່? ແພ້ຝົນ ມັນແດດເດ້. ແພ້ຝົນ ແພ້ແດດ ແພ້ຝົນ. ແມ່ນ. ອັນນີ້ລູກຄືຫຼານນີ້? ຫຼານ. ຫຼານເຈົ້າ. ເອີ ຫຼານ ລູກຂອງລູກສາວ. ລູກຂອງລູກໃພ້ ລູກຊາຍ. ເອີ ລູກໃພ້. ເອີ ເຈົ້າຫັ້ນລູກຊາຍບໍ່? ຂ້ອຍຫັ້ນ ໂຕນີ້ພໍ່ລາວຫັ້ນລູກຊາຍ. ແຕ່ຂ້ອຍຫັ້ນເປັນແມ່. ເວົ້າດີເລີຍລະເອີຍ. ອາຍຫຍັງເນາະ? ເກັ່ງໆ ແຫຼະ ຜູ້ໃຫຍ່ເພິ່ນຈັ່ງແພງ. ອັນນີ້ນີ້ເປັນເຮືອນເຈົ້າເນາະ? ໂດຍ. ແມ່ເຖົ້າ ພໍ່ເຖົ້າເນາະ. ເຖົ້າແລ້ວລະ. ຢູ່ກັນຈັກຄົນກໍເຮືອນນີ້? ຢູ່ນີ້ຫັ້ນ ໂອ້ຍ ເຂົາວ່າຢູ່ນຳກັນກໍຫຼາຍຄົນແຫຼະ ເຂົາກໍແຍກອອກຢູ່ນາແດ່. ເອົາ ໂດຍ ເອົາສະເພາະຢູ່ເຮືອນນະ. ຢູ່ເຮືອນນັ້ນກະ ສີ່ຫ້າຄົນບໍ່? ສີ່ຫ້າຄົນນີ້ແຫຼະ ຫຼານຫັ້ນສອງ. ຫຼານຫັ້ນສອງ ແລ້ວກະລູກຊາຍຫັ້ນເດ້ຜູ້ໜຶ່ງ. ໂດຍ. ກໍເປັນສີ່ຫ້າຄົນ ຫົກຄົນ. ຫົກຄົນທັງຊຸມເຈົ້າບໍ່? ໂດຍ. ແຕ່ຫຼານນະມາຢູ່ນຳຍ່າ. ອອກທ່ຽວໄປທ່ຽວມາຢູ່ນຳພໍ່ນຳແມ່ຫັ້ນແຫຼະ ກັບໄປກັບມາ. ໄກບໍ່ຊະນາ? ທາງນັ້ນແຫຼະ ທາງບ້ານດົງໝາກຢາງ. ດົງໝາກຢາງເນາະ. ໂດຍ. ທາງສະແຕວພຸ້ນ. ທາງມາພີ້ໜອງສະ ຖຽງນາ ໜອງສະຫັ້ນເດ້. ຖຽງນາ ເປັນຖຽງນາ. ເປັນຖຽງນາ. ຖຽງນາກໍບໍ່ໄດ້ມຸງບໍ່? ຖຽງນາຢູ່ໃນພຸ້ນ ແລະເຮືອນພໍ່ລາວຫັ້ນຕັ້ງໃນຫັ້ນ ເຮືອນລູກຊາຍຂ້ອຍຫັ້ນ. ອັນນີ້ຫັ້ນເຮືອນແມ່ແຕ່ປູ່ແຕ່ຍ່າລະເອີຍ. ອັນນີ້ຫັ້ນເຮືອນລູກຊາຍ ລູກຊາຍລາວຜູ້ເສຍຫັ້ນເດ້. ຕອນທີ່ນີ້ລາວໄປທຳງານ ໄປທຳງານແຫຼະ ໂຄວິດ ແຫຼະມາ. ໂຄວິດ. ຕອນໂຄວິດແລ້ວເດ້ ລາວໄປທຳງານ ແລ້ວລາວກໍ ບັດນັ້ນແລ້ວລາວເປັນເຈັບເປັນໄຂ້ ແລ້ວລາວເສຍຕອນນັ້ນຫັ້ນ ແລ້ວຫຼັງຈາກແລ້ວເລີຍເຮືອນນີ້ ລາວແມ່ລາວບໍ່ມີ ພໍ່ກໍບໍ່ມີເງິນບໍ່ມີຄຳ. ອັນເຮືອນຫຼັງນີ້ເປັນເຮືອນລູກຊາຍເຈົ້າບໍ່? ເຮືອນລູກຊາຍລາວຜູ້ເສຍຫັ້ນ. ລູກຊາຍ ຜູ້ຕາຍຫັ້ນ ຕາຍແລ້ວຕອນນັ້ນຫັ້ນ. ອັນນີ້ບໍ່? ບໍ່ ລູກຊາຍຂ້ອຍອີ່ຫຼີຫັ້ນຕາຍ ລາວໄປທຳງານຫາເງິນນີ້. ແລະຕາຍ ແລະພໍ່ແມ່ຢາກເຮັດເຮືອນ ແລະບໍ່ມີເງິນ ບັດນີ້ແຫຼະກໍຕັ້ງເທີເລີເມນນີ້ແຫຼະ ກໍພໍ່ກັບແມ່ຫັ້ນຢູ່ໃນເຮືອນປູ່ເຮືອນຍ່ານີ້. ນີ້ເປັນເຮືອນປູ່ເຮືອນຍ່າ. ເຮືອນປູ່ເຮືອນຍ່າລະ. ເປັນເຮືອນປູ່ເຮືອນຍ່າ ອັນນີ້ຫັ້ນເຮືອນລູກຊາຍ ລາວຫັ້ນໄປທຳງານ. ໄປທຳງານໄດ້ປະມານ 5 6 7 ປີນີ້ແຫຼະ ແລະຕອນໂຄວິດ ແລ້ວລາວມາ. ມາວ່າຊິກັບມາໄປ ແລ້ວບັດນັ້ນລາວເປັນເຈັບເປັນໄຂ້ ກໍປົວກໍບໍ່ໄດ້ທັນນີ້ແຫຼະ ແລ້ວກໍຕາຍ. ເວົ້າຂໍໂທດນຳ ໄຂ້ນີ້ໄຂ້ຍ້ອນອັນເປັນໄຂ້ ເປັນໄຂ້ຕາຍ. ໄຂ້ຕາຍ ໄປເປັນນີ້ແຫຼະ. ອໍ ລຸກໄດ້ໄປເປັນນີ້ກໍແມ່ກໍປົວກໍບໍ່ທັນນີ້ແຫຼະ ຈັກມັນເປັນໂລກຫຍັງ. ແມ່ກໍບໍ່ຈັກ ແລະເຮືອນແລ້ວກໍຕັ້ງເມນເທີເລີນັ້ນແຫຼະ ແມ່ຊິສ້າງກໍແມ່ກໍບໍ່ມີເງິນ. ພໍ່ກໍເຖົ້າ ຄືໄປກັບຫຼານນີ້ແຫຼະ. ໂດຍ ຄືອັນນີ້ພາກັນຢູ່ໃນນີ້ເນາະ. ເອົາ ເບິ່ງຜ້າກະແຕະ ຜ້າກະຈາດຢູ່. ຜ້າກະແຕະ ຜ້າກະຈາດກໍເບິ່ງເນາະ ໄປ ເພເບິດແຫຼະເນາະ ເພນຳຫຍັງແຫຼະ ຖືວ່າເຮືອນຄືຊິດົນຫຼາຍປີເຕີບເດ້ເນາະ. ໂອ້ຍ ຫຼາຍປີແລ້ວ. 10 ຮອດບໍ່? ກວ່າແລ້ວລະ. ກວ່າບໍ່? ກວ່າແລ້ວ. ເກືອບ 30. ໂອ້ຍ ປະມານ 30 40 ພຸ້ນກໍບໍ່ຈັກແລ້ວລະເອີຍ. 30 40 ປີ. ເລາະໄປເບິ່ງນັ້ນແຫຼະລະ ເບິ່ງລະເຮືອນແມ່ກັນ. ໄປ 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 ເລາະໄປ ຍ່າງໄປ ເລາະໄປ. ໄປ ໄປ ພາໄປເບິ່ງດູ. ເລາະໄປນັ້ນແຫຼະລະເອີຍ. ໄດ້ ພໍ່ກໍເຮັດນັ້ນແຫຼະ ເຖົ້າແລ້ວກໍຄືລູກເຫັນນັ້ນແຫຼະ. ເຮືອນສ້າງຢູ່ແຕ່ກະ ສ້າງຢູ່. ໂອ້ຍ ພາຍຸກໍຊິມາ ພາຍຸເນາະ. ຊິເຮັດເຮືອນເຮັດຊານກໍມັນບໍ່ພໍນັ້ນລະ. ເດ້ ພີ່ນ້ອງເອີຍ ຄືວ່າໃນທາງນັ້ນທາງຊານບໍ່ ໄປຍ່າງພຸ້ນນະ. ທາງນັ້ນຫັ້ນຊານ ບ່ອນນີ້ຫັ້ນ ບ່ອນຫ້ອງເຮືອນ. ກໍໄປຫັ້ນເດ້ຫຼາຍ. ໂອ້ຍ ທາງນີ້ພຸດ ຜ້າຢາງອ້ອມເອົາເນາະ. ໂອເຄ ໂອເຄ. ແຕ່ວ່ານ້ຳໃນກໍມີໃຊ້ບໍ່? ນ້ຳໃຊ້ນ້ຳຫຍັງ? ໃຊ້ຫຍັງ ຕີຫັ້ນໄດ້ລະເອີຍ ໄດ້ລະມັນເພ ແລະແມ່ລະບໍ່ມີບັດຊິແປງ. ໄປ ໄປ ເງິນຊິແປງກໍບໍ່ມີ ຫຍັງກໍບໍ່ມີ ແລະຢູ່ໄປນີ້ລະ. ມາຢືນນີ້ກໍໄດ້ ຢືນນຳກັນບໍ່ຊ່າງນີ້ນະ. ເອົາ ນ້ອງເຕ້ຍ ມາເຕ້ຍ ມາເຕ້ຍ. ອ້າຍຫຍັງລະເອີຍ ເວົ້າໂລດແຫຼະ. ເຈົ້າເວົ້າມື້ໜ້າ ເຈົ້າຢາກໄດ້ຫຍັງກໍເຈົ້າເວົ້າ ຮະ? ເຂົ້າ. ຢາກໄດ້ເຂົ້າກິນ. ເວົ້າດັງໆເລີຍ. ເວົ້າດັງເລີຍ ອ້າຍຫຍັງ? ຢາກໄດ້ເຂົ້າກັບຫຍັງ? ຮະ? ເຮືອນ ຢາກໄດ້ເຂົ້າ ຢາກໄດ້ເຮືອນ ເວົ້າແນວນັ້ນ ບໍ່ມີເຮືອນຢູ່ກໍເວົ້າແຫຼະ. ເອົາໂຕມັນຊິເປັນໄປໄດ້ນີ້ກ່ອນເນາະ. ເຂົ້າ ເຂົ້າ ຄືວ່າຂອງຢູ່ຂອງກິນບໍ່? ໂດຍ. ເວົ້າເກັ່ງໆ ເອີ ກໍຈະໄດ້ເຮືອນແລ້ວເນາະ. ເຫັນແຕ່ເດັກນ້ອຍໃນໂທລະສັບເຂົາເຈົ້າເວົ້າມື້ນັ້ນຫັ້ນເດ. ເວົ້າ ງ່າຍດອກ. ອາຍຊະມັນກິນບໍ່ໄດ້ດອກ ອາຍນະ. ຫັ້ນເດ ຫັ້ນເດ ແມ່ນພໍ່ເຖົ້າມາແລ້ວປູຫັ້ນ. ແມ່ນບໍ່? ຝົນຕົກແລ້ວກໍມາແລ້ວ. ໄປໃສ ໄປຫາຂ້ອຍຢູ່. ຂ້ອຍກໍເບິດວຽກ ບໍ່ໄດ້ຕໍ່ ພັກໄປກ່ອນ ລູກກໍບໍ່ສະບາຍແດ່. ກໍເລີຍວ່າວ່າງກໍຊ່ອຍສ້າງຫຼວງ ສ້າງຫຼວງ. ໂດຍ ໂດຍ ຢາກໄດ້ເຂົ້າຂອງກິນບໍ່? ໂດຍ. ເຈົ້າຢາກຫຍັງເປັນພິເສດ? ຮະ? ຢາກກິນຫຍັງບໍ່? ປາທູບໍ່ ຫຼືປາໝຶກ? ຈັກແລ້ວ. ເຄີຍກິນບໍ່ປາໝຶກ? ບໍ່ເຄີຍ. ກຸ້ງເດ້ຊະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ກິນແຕ່ກະປູຫອຍແລ້ວເຈົ້າ. ຕ່າງກັນແຫຼະ. ກິນກໍກິນກຸ້ງເຕັ້ນແລ້ວບໍ່? ໂດຍ. ຢູ່ບ້ານເຮົາເນາະ. ໂອ້ ມາແລ້ວ. ເດ້ ມາແຕ່ໃສ? ເຮັດກັບເຊົ້າ ເຊົ້າ. ໂອ້ ກູກໍຢາກໜັກ ເວົ້າຈັ່ງໃດ ເວົ້າບໍ່ຢາກໄດ້ຍິນ ເວົ້າຄ່ອຍໄດ້ແລ້ວ ບັດນີ້ແຮງໃຄແດ່. ໂອ້ ເຮືອນໃຜຊະພຸ້ນນະ? ບໍ່ ບໍ່ໄດ້ຖາມ ໃຜ ເຮືອນໃຜຫັ້ນນະຫະ? ເຮືອນແມ່ເຖົ້າ ແມ່ເຖົ້າບ້ານໜອງບັກຢາງຫັ້ນເດ້ ລູກລາວກະບໍ່ມີ ລາວກະຢູ່ຜູ້ດຽວ. ແມ່ນບ່າວບີມມາຖ່າຍຫັ້ນບໍ່? ຈັກວ່າບໍ່ຮູ້. ເຮືອນແມ່ເຖົ້າເຂົາກະນະຫັ້ນເດ້ ແຕ່ກີ້ລາວຢູ່ພຸ້ນ ແລ້ວມາຢູ່ນຳລູກນຳຫຼານ. ເອີ ແມ່ນອີ່ຫຼີ ແມ່ເຖົ້າອັນ ແມ່ນບໍ່? ແມ່ເຖົ້າອັນນັ້ນ ບ້ານໜອງບັກຢາງເດ້ ແຕ່ກີ້ລາວຢູ່ນີ້ນີ້. ແມ່ນບໍ່? ຈັກວ່າ ລາວຢູ່ຜູ້ດຽວບໍ່ນີ້? ຢູ່ຜູ້ດຽວ ຢູ່ນຳລູກນຳຫຼານຫັ້ນແຫຼະ. ໂອ້ ສະບາຍດີເດີພໍ່ຕູ້ເດີ. ສະບາຍດີ ເພິ່ນແນມກ້ອງພຸ້ນແຫຼະ ມານຳຫາເຮືອນ ໄດ້ເຮັດນີ້ເພິ່ນ. ໄດ້ເມົາບໍ່? ກິນເຫຼົ້າບໍ່? ບໍ່ໄດ້ກິນນະເຫຼົ້າ. ເອີ ຢ້ານວ່າກິນເຫຼົ້າ ຢ້ານເປັນຄັນເປັນຫຍັງ ຈັກໜ້ອຍບໍ່ມີຢາທາໃຫ້ອີກ. ເປັນຄັນເປັນຫຍັງເບິ່ງນີ້ຫັ້ນ. ນະນຳເບິ່ງ ແນວໃດເຮືອນຊານ ຜູ້ໃຫຍ່ເພິ່ນຢາກເຫັນ FC ເພິ່ນຢາກເຫັນ. ພາກັນຢູ່ອັນນີ້ເນາະ. ແມ່ນ. ນ້ຳ ພາກັນໃຊ້ນ້ຳຫຍັງ? ນ້ຳຝົນບໍ່? ເອີ ນ້ຳຝົນນີ້ແຫຼະ ບາດານກະເພເລີຍ. ເອົານ້ຳເອື້ອຍນ້ອງນີ້ແຫຼະ. ນ້ຳບາດານນະກະມີເນາະ. ມີເພແລ້ວ. ມີແຕ່ວ່າມັນເພ ບໍ່ໄດ້ໃຊ້ຈັກປີແຫຼະ. ໂອ້ຍ ໄດ້ 3-4 ປີແລ້ວ. ໂອ້ ແຕ່ກີ້ນະ ບັດລົງໄດ້ ບັດນັ້ນໂລດ ມັນເພແລ້ວ ບັດນັ້ນນ້ຳສ້າງ ບໍ່ເຮັດໄດ້ ມັນເຈື່ອນບໍ່ ຫຼືແນວໃດ? ໂອ້ຍ ມັນຕັນແລ້ວບໍ່ຊະ? ຈັ່ງວ່າມັນຕັນແລ້ວ. ຈັ່ງວ່າຈັ່ງຍ່າງໄປເບິ່ງກໍໄດ້. ເອີ ບໍ່ໄດ້ໃຊ້ 3-4 ປີແລ້ວ ໃຊ້ນ້ຳຝົນ. ໃຊ້ນ້ຳຝົນ. ມັນເບິດຍາມຝົນເດ້ຊະ. ຍາມຝົນນະ ກໍເອົານ້ຳເອື້ອຍນ້ຳນ້ອງນີ້ນະ. ມື້ນີ້ບໍ່ເວົ້າ ໃຫ້ພໍ່ຕູ້ໃຊ້ນະ. ເອີ ເວົ້າ ເວົ້າແລ້ວ ມຶງກໍໄດ້ຕິເອີຍ. ບໍ່ເປັນຫຍັງດອກ ພີ່ມາຢືນ ມາຢືນພີ້ກ່ອນເດີ ເຂົ້າໄປ ໄດ້ ໄປຂໍເຮືອນ ຂໍເຮືອນ. ຮະ? ນຳເຂົາຫັ້ນແຫຼະ ໄປຂໍ. ເອີ ຂໍເຮືອນໃກ້ບໍ່? ເອີ ໃກ້ຫັ້ນແຫຼະ. ນ້ຳໃຊ້ຄືບໍ່ໄດ້ມີເນາະ. ບໍ່ໄດ້ມີນ້ຳໃຊ້. ແຕ່ວ່າເຈາະຍາກບໍ່ ນ້ຳບາດານແຖວນີ້? ເຈາະຍາກເລີຍ. ຍາກ. ເອີ ແຕ່ນີ້ມີນ້ຳຢູ່ນີ້ ບ່ອນນີ້ຫຼາຍ. ບໍ່ ສົມມຸດວ່າ ຍາກເລີຍ. ເອີ ມັນບໍ່ຈະມີນ້ຳ. ບໍ່ ເຈາະໄດ້ຢູ່ບໍ່? ເຈາະ ເຈາະໃໝ່. ເອີ ເອີ ລອງຕົວເກົ່າມັນນະໄດ້. ເອີ ສົມມຸດ ຄືວ່າມັນແປງໄດ້ບໍ່? ໄດ້. ກະວ່າແປງເອົາຕົວເກົ່າໄດ້ບໍ່? ໄດ້. ມັນບໍ່ ມັນບໍ່ເຈື່ອນບໍ່ຕັນໄດ້ບໍ່? ເອົາລົດນັ້ນແຫຼະມາ. ເອົາລົດມາຄວັນໃໝ່. ຄວັນໃໝ່. ເອີ ໃຫ້ເຂົາລ້າງໃໝ່ແຫຼະ. ໂອ້ ຄັນຄວັນໃໝ່ມັນກໍສ່ຳເຈາະໃໝ່ເບິດພຸ້ນແຫຼະເນາະ. ເຈາະໃໝ່. ເອີ ເຈາະໃໝ່ກໍ ແພງຄືເກົ່າເດ້ ເຮົາຄັນ. ມັນບໍ່ໄດ້ແຂ່ງໃນລອງຫົກເອົາຢ່າງວ່າ ວ່ານີ້ເຮົາຖາມລອງ ຊັ້ນເຂົາຈະລອງ. ບ່ອນນັ້ນມັນມີນ້ຳ ວ່າ ເອີ ມີແຕ່ບ່ອນນັ້ນເນາະ ນ້ຳ ແມ່ນແຫຼະ ມີນ້ຳແຫ້ງແດ່ເນາະ. ກັບມັນສູງບໍ່ແຖວນີ້? ສູງ ມັນໃກ້ຊາຍຫ້ວຍເດ້. ໃກ້ຊາຍຫ້ວຍ. ຄືຢູ່ເດີ່ນໂຮງຮຽນນັ້ນ ຄືວ່າ 60 ແມັດ ຮອດນ້ຳ ລົດໃຫຍ່ເດ້. 60 ແມັດ. 60 ແມັດ ມັນກໍສ່ຳຢູ່ເຊໂປນພຸ້ນແຫຼະ. ມັນຕ້ອງລົດໃຫຍ່ແຫຼະເຈາະ. ລົດໃຫຍ່ເທົ່ານັ້ນ. ອັນນີ້ 30 ປາຍແມັດຮອດ. ເອີ ຄັນ 30 ປາຍແມັດແລ້ວ ສ່ຳກັນກັບຂອງເຂົາບໍ່ສ້າງນີ້ໄດ້ຢູ່. ແມ່ນແຫຼະ. ນ້ຳບ່ອນນີ້ມັນຫຼາຍ ອອກກໍເຫັນ ນ້ຳໃຊ້ກໍບໍ່ມີເນາະ. ບໍ່ມີ. ເຂົ້າກິນນະເບິດຄັກແລ້ວບໍ່ ເຂົ້າກິນນະ? ຈົນບໍ່ມີ. ຈົນບໍ່ມີ. ເອົາ ເສດໄດ້ຊື້ເທື່ອລະຈັກໂລມາກິນ? ດຽວຫາຂໍນຳເຂົານີ້ແຫຼະ. ບໍ່ມີແຫຼະ ບໍ່ມີເງິນຊື້ ເອົາຫຍັງຊື້ ມີແຕ່ຫາຂໍ. ພີ່ນ້ອງເອີຍ ຖືວ່າມາເຫັນເຮືອນຊານແລ້ວແລ້ວເນາະ ກໍມີສວນຜັກສວນຫຍ້າເນາະ. ອັນນັ້ນບໍ່ຫ້ອງນ້ຳ? ແມ່ນແລ້ວ ຫ້ອງນ້ຳ. ຫ້ອງນ້ຳລາວ. ໂອເຄ ຊານກໍໄດ້. ຝົນຕົກກໍປຽກໝົດແລ້ວ ຢາດມັນ ປຽກບໍ່? ຈັງຊີ້ ຫຼັງຄາຮົ່ວບໍ່ນີ້? ຮົ່ວແລ້ວ ມັນເຫິງແລ້ວ ແມ່ນດຽວນີ້ ຕົວຂ້າງຈອດໄປແລ້ວ ແນມໄປກົກໆ. ປຽກໝົດແລ້ວຕິ? ຝົນຕົກແລ້ວມັນປຽກໝົດແລ້ວ ນັບແຕ່ເຮືອນຄົວບໍ່ມີບ່ອນຢູ່. ແຕ່ວ່າເຮືອນຫຼັງນີ້ຫາ ເປັນເຮືອນຂອງໃຜເກາະ? ໃສ? ເຮືອນໂຕນີ້ນີ້ ໂຕກໍ່ນີ້ ເຮືອນຜູ້ກັບເສຍນີ້. ເຮືອນຜູ້ເສຍ ເປັນລູກຊາຍເຈົ້າບໍ່? ແມ່ນແຫຼະ. ເຮືອນລູກຊາຍ. ເຮືອນລູກຊາຍ. ແລ້ວບັດນີ້ລູກຊາຍຫາເສຍ. ເສຍ. ບໍ່ໄດ້ລູກໄດ້ເມຍບໍ່ລູກຊາຍ? ຍັງ. ເວົ້າງ່າຍໆ ກໍລູກຊາຍຫາເງິນມາແລ້ວເຮັດເຮືອນເນາະ. ແມ່ນ. ກຳລັງໄດ້ກໍ່ແລ້ວ ເສຍກ່ອນ. ເສຍກ່ອນ. ໂອ້ ບໍ່ແລ້ວຊ້ຳຕິ? ບໍ່ແລ້ວຊ້ຳ. ຈັກປີແລ້ວເຈົ້າເຮັດເຮືອນນີ້? ເຮືອນຫຼັງນີ້ນີ້ ວ່າຢາກເຫິງນີ້ແຫຼະ ຈົນແບບດຳໝົດ. ຈົນລືມບໍ່? ຈົນລືມ. ປາຍປີພຸ້ນເນາະ. ລູກຊາຍເຈົ້າເດ້ສະ ເພິ່ນເສຍດົນແລ້ວບໍ່? ວ່າຈັກປີແລ້ວລູກ ອັນລູກ ບໍ່ຈື່ຮອດລູກ ເສຍມັນປີ ບໍ່ຈື່ຮອດລູກເສຍບໍ່? ຮະ? ຮອດແລ້ວສິ. ເອົາ ຄັນວ່າຊ່ວງໂຄວິດນີ້ ມັນ 2019 2019 ຄື 21 ນີ້ແຫຼະ ມັນສອງຊຸດເດ້ ປະມານ 5-6 ປີ ປະມານນີ້ບໍ່? ປະມານນີ້ແຫຼະ. ເພື່ອນເຮັດກ່ອນໂຄວິດ. ເຮັດກ່ອນ ຕ້ອງເຮັດກ່ອນໂຄວິດ. ໂຄວິດກໍມາ ຫຼັກ 10 ປີເນາະ ຕັ້ງເສົາຫຍັງນີ້ເນາະ. ແມ່ນແລ້ວ. ເວົ້າງ່າຍໆ ກໍຈົນເລີ່ມດຳເລີ່ມຫຍັງເລີຍນະ. ເລີ່ມດຳ. ແຕ່ວ່າກໍ່ນີ້ ລາວກໍ່ກ່ອນເນາະ. ແມ່ນ. ກໍ່ຊິແລ້ວແລ້ວພີ່ນ້ອງເອີຍ. ໃສ່ມຸງແລ້ວກໍໄດ້ຢູ່ເດີນີ້. ຄະແນນວ່າມຸງຫຼັງຄອກຫຼັງຄາກໍ່ຂຶ້ນອີກໜ້ອຍໜຶ່ງເນາະ. ໃຫ້ລອງພາເຂົ້າໄປເບິ່ງ ໄດ້ຢູ່ບໍ່? ຮະ? ເຂົ້າໃນ ເຂົ້າໄປໃນ ໄດ້. ເປັນຫຍັງ? ເລາະເບິ່ງກ່ອນ. ຖ່າຍນີ້ກໍໄດ້ ຢ້ານເອົາຂຶ້ນຍາກ. ຕົວຫຍ້າກໍຈົນຂຶ້ນເນາະ ຈົນເປັນສວນແຫຼະພີ່ນ້ອງເອີຍ. ວົງກົບໂຕນີ້ກໍຍັງບໍ່ທັນມີ. ບໍ່ມີ ບໍ່ມີເງິນຊື້ເລີຍ. ປະກ່ອນ. ກະວ່າຊິເຮັດຈັກຫ້ອງອັນນີ້ນີ້? ຮະ? ນີ້ແຫຼະ ຊ່ຳນີ້ແຫຼະ ສາມຫ້ອງ ນອນບໍ່? ສາມຫ້ອງ. ແຕ່ວ່າລາວກໍ່ໄດ້ເຄິ່ງໜຶ່ງ ຊ່ຳເຄິ່ງໜຶ່ງແລ້ວເນາະ. ແມ່ນແຫຼະ ເຄິ່ງໜຶ່ງ. ແຕ່ວ່າກວ້າງຢູ່ເຮືອນລາວນີ້ ເທົ່າໃດກໍ 12 ເສົາບໍ່? 12 ເສົາ. 12 ເສົາ. ຜູ້ນັ້ນລູກຊາຍບໍ່? ລູກຊາຍ. ໃຊ່ລະຜູ້ນີ້? ບໍ່ ຜູ້ຫຼ້າເລີຍກໍຜູ້ເອົາເມຍພຸ້ນ. ເລີຍຜູ້ຫຼ້າເອົາເມຍກໍຢາກໄດ້ບັດກໍໂທຫາພໍ່ໝົດ ໂທເຈົ້າຂອງໄດ້ເງິນນຳເຂົາ. ຍັງບໍ່ກຸ້ມ ມັນຍັງບໍ່ວິດພໍ່ຢູ່ ບັດເຕີມເງິນ ຍັງບໍ່ວິດຢູ່. ເງິນ ພໍ່ກໍ 70-80 ແລ້ວເນາະ. ນັ້ນແຫຼະ ມັນຢາກໄດ້ບັດເຕີມໂທລະສັບ ມັນໂທມາຫາພໍ່. ໂອ້ ຕາຍແລ້ວ ກໍວ່າບັດນີ້ກໍເລີຍວ່າຝາກໃຫ້ພໍ່ ໃຫ້ພໍ່ຝາກໃຫ້ເພິ່ນ. ຢາກຮູ້ຜູ້ດຽວ ຈັກໄດ້. ຖືວ່າແຫຼະ ພີ່ນ້ອງເອີຍ ທາງໃນກໍໄດ້ເນາະ. ໂອເຄ ໂອເຄ ໂອ້ຍ ຝົນກໍຊິມາບັດນີ້ເນາະ. ນ້ຳຝົນ ພີ່ນ້ອງເອີຍ. ພໍ່ຊ່າງ ຢ້ານວ່າພໍ່ຊ່າງພ້າວບໍ່? ຈັກໜ່ອຍກັບເມືອ. ໂດຍ ຢ້ານວ່ານັ້ນກະ ນີ້ກໍຊິອອກຄືກັນແຫຼະນີ້ ຢ້ານຝົນມານີ້ກໍໄດ້. ແມ່ນແຫຼະ. ດຽວມື້ໃໝ່ພຸ້ນແຫຼະ ມາຄູ່ແລ້ວກະ ເຈົ້າ ມື້ໜ້າຊິເຂົ້າມາໃໝ່. ສະບາຍດີ ສະບາຍດີ. ໂດຍ ມີແຕ່ວ່າສູ້ໆເດີ. ເຈົ້າ. ອັນທີ່ວ່າຢາກໄດ້ສຸດໆຕອນນີ້ນີ້ຄືຫຍັງເກາະ? ໄດ້ມຸງເຮືອນນີ້ແຫຼະ ພໍໄດ້ຢູ່ຊັ້ນນະ ພໍຢາກໄດ້ມຸງມ້ຽນ ເພາະທີ່ວ່າມັນຈຳເປັນຕອນນີ້ນີ້ນະ. ເປັນອີ່ຫຼໍ ຈຳເປັນອີ່ຫຼໍທີ່ວ່າ ຈຳເປັນນີ້ ບໍ່ມີເຂົ້າກິນ ຈົນບໍ່ມີເຂົ້າກິນ. ເອົາຕົວມັນຊິເປັນໄປໄດ້ນີ້ກ່ອນ ພີ່ນ້ອງເນາະ. ໂຕເຮືອນຊານນີ້ ໂອ້ ມັນແລ້ວແຕ່ບຸນວາສະໜາ. ເຂົ້ານ້ຳກໍແລ້ວ ແຕ່ ອີກຕາມ ແຕ່ມີຜູ້ຫຼັກຜູ້ໃຫຍ່ຢາກຊ່ວຍຢາກຊ່ອຍກໍມາຖ່າຍເບິ່ງ ໄດ້ເຂົ້າກິນເນາະ. ແມ່ນແລ້ວ. ສອບໜຶ່ງນີ້ກິນໄດ້ຮອດບໍ່ເດືອນ? ເອີ ກໍຮອດ 50 ໂລນີ້ ເຂົ້າສານນີ້. ຮອດຢູ່ ຄືຢ້ານບໍ່ ຢ້ານມາຮອດຈົນ ບໍ່ຮອດບໍ່? ບໍ່ຮອດເລີຍ ມັນຊອກຄອບຄົວກໍມັນຊິບໍ່ຮອດ. ໄດ້ແລ້ວກໍແບ່ງຢູ່ທົ່ງນາແດ່. ກັບກ່ອນເດີ ບ່າວໄຊ. ໂດຍ ໄປ ອອກຄືກັນແຫຼະ ໄປ ໄປ ໂດຍ ເອົາ ໂອເຄ ໃສ່ເດີ ພໍ່ຕູ້ເດີ ດຽວມື້ອື່ນ ບາງເທື່ອເຮົາຊິເຂົ້າມາຫາໃໝ່ເດີ. ສະບາຍດີ ໂດຍ ຢູ່ດີມີແຮງ ໃຫ້ມີ ສະບາຍດີ ຍືນ ສູ້ໆ ຜູ້ໃຫຍ່ໃຈດີແຫຼະ ໃຫ້ລ່ຳໃຫ້ລວຍ. ນະ ເຂົ້າໃໝ່ແດ່ເດີ. ໂດຍ ດຽວມື້ອື່ນ ເຈົ້າບໍ່ໄດ້ໄປໃສບໍ່ມື້ອື່ນນະ? ບໍ່ ບໍ່ໄດ້ໄປໃສດອກ. ບາງເທື່ອປະມານ ຄັນບໍ່ມີຫຍັງຜິດພາດ ຊ່ວງທ່ຽງໆເດີ. ເຈົ້າ ເຈົ້າ. ປະມານທ່ຽງໆ ຄັນວ່ານັ້ນແຫຼະ ເຮົາຊິຂຶ້ນມາ. ເຈົ້າ. ໂດຍ ໃຫ້ຢູ່ຖ້າເຮົາ ຄັນວ່າບໍ່ໄດ້ໄປໃສຫັ້ນນະ ກັບຫຼານຫັ້ນແຫຼະ ກໍຂຶ້ນມາ. ພາຍຸຊິມາແລ້ວກໍມັນ ພີ່ນ້ອງເອີຍ ພຸ້ນ ມືດມາ ມືດມາແລ້ວພຸ້ນ. ໂອ້ຍ ຈັກຊິຮອດໃສແຫຼະນີ້. ໂອເຄ ໂອເຄຊະ ໄປ ເຮົາກັບກັນເດີ. ໂດຍ ຢູ່ດີມີແຮງ. ໄປຊະພີ່ນ້ອງເນາະ ມີແຕ່ວ່ານ້ອງວັນໄຊກໍຊິຂໍເດີນທາງກັບກ່ອນພີ່ນ້ອງເອີຍເນາະ. ນີ້ແຫຼະເຮືອນຊານເພິ່ນກໍໄດ້. ໄຟບໍ່ໄດ້ມີບໍ່ນີ້? ໄຟຟ້ານະ? ມີຢູ່. ເອີ ໄຟມີຢູ່ເນາະ. ອັນນັ້ນມີໄຟ. ພວກນ້ອງເຕ້ຍ ໂອ້ ໜຶ້ງເຂົ້າບໍ່? ເອີ ບໍ່ເປັນຫຍັງ ຮູ້ຈັກຄວາມໃດພີ່ນ້ອງເນາະ. ຄົນບໍ່ປາກບໍ່ເວົ້າເນາະ ຄົນຂີ້ອາຍ ແຕ່ວ່າວຽກງານເບິ່ງຄືຊິໄດ້ຍ້ອນຢູ່ເນາະ. ໄດ້ໃສ່ມາຫັ້ນແຫຼະ. ເອີ. ກັບກ່ອນ ຝົນຕົກຄ່ຳ. ໂດຍ ໂດຍ. ເລື່ອງເຂົ້າເລື່ອງນ້ຳ ໄດ້ລາວຫັ້ນແຫຼະ. ໂອເຄ ໂອເຄຊະ. ໂອ້ ໝູ່ບ້ານນີ້ກໍຖືວ່າຫຼາຍຫຼັງຄາຢູ່ຈັ່ງນີ້. ດຽວມື້ໜ້າຊິເຂົ້າມາຢ້ຽມໃໝ່ເດີ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ໄປຊະພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີທ່ານໃດຢາກຊ່ວຍຢາກຊ່ອຍທາງຄອບຄົວພໍ່ຕູ້ຫອມ ຫຼືວ່າຄອບຄົວນ້ອງເຕ້ຍເພິ່ນເນາະ ກໍຍິນດີເດີພີ່ນ້ອງເດີ. ຮຽບຮ້ອຍບໍ່ນີ້? ອ້າວເນາະ. ໄປໆ ພີ່ນ້ອງເອີຍ ຂໍຕົວເດີນທາງກ່ອນ ຝົນມາແລ້ວພີ່ນ້ອງເອີຍ. ຮອດໃສແລ້ວ? ໄປ ສະບາຍດີເດີ.